ບາຍດີເດີທຸກຄົນ ສະບາຍດີ Welcome to K9P Channel. ມື້ນີ້ກົບຢູ່ເມືອງເຟືອງເນາະທຸກຄົນ ມາເມືອງເຟືອງ ມາແຄມປິງກັບລຸ້ນອ້າຍ ນີ້ມາກັນສີ່ຄົນເນາະ. ອັນນີ້ໂຄດງາມທຸກຄົນ ອັນນີ້ເປັນຜາທອງເນາະທຸກຄົນ. ເບິ່ງວິວ ອັນນີ້ເປັນຜາທອງ ເບິ່ງ ໂຄດງາມ. ດຽວພາກັນກາງເຕັນກ່ອນ. ໂອເຄ ຮຽບຮ້ອຍ ຈົບຄັບ. ໂອເຄ ຂອບຄຸນ ທຸກຄົນເນາະ ກະຮອດເວລາສົມມາພາຄວນທີ່ຈະບັນເລງເດ້. ມາແລ້ວເດ້ບັດນີ້ ໜຶ່ງແບນ. ເອີ້ນຫຍັງເກາະ ລີເຈນຊີຫຍັງເກາະ ລີເຈນຊີ ສາຍໜຸ່ມເນາະ ເອີ້ນຫຍັງເກາະ ບາລັນດີ ບໍ່ແມ່ນບາລັນດີເນາະ ຫຍັງເກາະ VSOP ເດ້. ວ່າ ໂອ້ VSOP ວ່າ VSOP ເດ້ ສາຍໜຸ່ມເດ້ ອັນນີ້ສາຍໜຸ່ມ. ເຮົາກໍມາເຊັກ ສາຍໜຸ່ມ ເພື່ອຫຍັງນີ້ ຖາມກ່ອນ. ເອີຍ ເຫັນເຂົາຕີກັນ ຄົນມັນກໍຕີນຳເຂົາ. ຄັກເລີຍເດ້ນີ້ ບັນຍາກາດໂຄດຄັກທຸກຄົນ. ຈອກກໍໄດ້ມາຈາກອີຕາລີພຸ້ນເດ້ນີ້ນະ. ອັນນີ້ອ້າຍລີເນາະ ອ້າຍລີດົງຈຳປາ ສະເໜີເດີ. ອູ້ ມັນເປັນວຸ້ນ. ຮະ ເປັນວຸ້ນເລີຍ ເປັນລັກສະນະຄືວຸ້ນນະ ແນວນີ້. ເອົາກ່ອນເດີ ສະເໜີເດີພີ່ນ້ອງເດີ ຄົນບ້ານເຮົາຄ່ອຍກິນ ຢຽບຕີນກັນເດ້. ເມນູຕໍ່ໄປນີ້ແມ່ນປີ້ງຊີ້ນເນາະທຸກຄົນ ດາດຄັກເລີຍ. ໂອ້ ສົມປາກເນາະ. ຄືຈອກສະເໜີ ກີຕາພວກເຮົາກໍເອົາມາເນາະທຸກຄົນ ແຕ່ຍັງບໍ່ຮອດເວລາເທື່ອ. ໂຄດນຸ້ມເລີຍ. ໂອ້ ສົມວ່າ VSOP ເລີຍ. ກິນຊອດແບບເມກາເລີຍເດ້. ແມ່ນແຫຼະ. ເຮົາບໍ່ເຫັນໂລໂກ້. ເອີ ບາລັນດີ ບາລັນດີ ບໍ່ແມ່ນບາລັນດີ VSOP ລີເຈນຊີ ລາຄາຍ່ອມເຍົາກວ່າເຮນເນຊີຢູ່ ເນາະ. ຖ້າບິນມາໂຊເຮນເນຊີເດ້ ມັນລື່ນກັນຫຼາຍເລີຍ. ລ້ານຫົກ ລ້ານຫົກ ຊື້ນີ້ໄດ້ສາມກວດ ແຕ່ອັນນີ້ກໍໂອເຄ ຄົນກິນເຊັກຫັ້ນແຫຼະ. ເຮົາວ່າກິນອາຍຄັກເດ້. ແມ່ນ ມັນກໍໂອເຄ ນຸ້ມດີເດ້ ນຸ້ມ. ມັນບໍ່ຕ່າງຈາກເຮນເນຊີຫຼາຍເດ້ເຮົາວ່າ. ລອງບໍ່ລະຕາ ລອງບໍ່? ເອົາແລ້ວເວີຍ ຮອດນີ້ກໍຕ້ອງເອົາແລ້ວ ເອົາລອງບໍ່? ມານຳກັນສາມຄົນເນາະທຸກຄົນ ແນະນຳໂຕກ່ອນ. ອ້າຍລີ ດວງຈຳປາ ແລ້ວກະອ້າຍໄຊ ແລ້ວກະຕະ. ສະບາຍດີ ສະບາຍດີ ສະບາຍດີ. ເຮົາມາກັນສີ່ຄົນ ສະບາຍດີພີ່ນ້ອງທາງ USA ເດີ ດຽວປີໜ້າໄປໄດ້ກະຖາມຢຸດລະຊິໄປຢາມ. ອ້າຍລີນີ້ລາວເປັນມືກ້ອງເນາະ ເພື່ອບາງຄົນບໍ່ຮູ້ເດ້ ລາວເປັນຕາກ້ອງ ລາວເປັນ ໂອ້ ມືພິນ ແລ້ວກະເກັ່ງ ຄວາມສາມາດຫຼາຍ. ໂອ້ ມື້ໜ້າຊິໄປດີດພິນສູ່ຟັງຢູ່ເມກາ ໄປແລ້ວປີກາຍນີ້. ປີກາຍ ອ້າຍລີໄປຈັກເດືອນປີກາຍ? 3 4 ເດືອນ. 4 ເດືອນ. ເອົ້າ ຮອດແລ້ວຫວາ? ເອີ ຮອດແລ້ວ. ໂອ້ ບໍ່ທັນ. ໂອ້ ທ່າຂຶ້ນມາເລີຍເວີຍ ແບບມັນປຶງປັງຂຶ້ນມາເລີຍແໝ. ໂອ້ ບໍ່ເດ້ ນຸ້ມເດ້ ອ້າຍໄຊ ນຸ້ມເດ້ ເພິ່ນວ່າ ນຸ້ມ ນຸ້ມຄັກ ນຸ້ມ ບາດຄໍ ກິນງ່າຍ ກິນງ່າຍ. ອຸ້ຍ ຄືບາດ ບໍ່ ເຮົາວ່າບໍ່ບາດເດ້. ແມ່ນ ມັນບາດ ກິນງ່າຍ ທັງໆທີ່ບໍ່ປານ. ເອົາແລ້ວ ກິນ. ໂອ້ ສຸດຍອດ ສຸດຍອດ. ອັນນີ້ເປັນກອນສັ້ນໆ ກອນສັ້ນໆ ຈະຊື່ລາຍຫຍັງບໍ່ ລືມລະ. ເອົາເຕີຍໄດ້ໄໝບາດນີ້? ເຕີຍບໍ່? ບໍ່ຢາກຫຼິ້ນຍາວຫຼາຍ. ອັນນີ້ແມ່ນເຕີຍລ່ອງໂຂງ ແຕ່ວ່າແມ່ນເຕີຍອອນຊອນ. ຟັງແບບໂຄດເພີນເລີຍ. ມາກິນເຂົ້າແລງພວກເຮົານະທຸກຄົນ ບາດນີ້ ເສືອ ຄັນແມ່ນໄປຫາອັນນັ້ນກໍໄປຫາວິນໂດ ຄັນໄປເມືອງນ້ອຍໄປຫາວິນໂດ ບາດນີ້. ເສືອຮ້ອງ ບັນຍາກາດດີຄັກ ຄັກແຮງທຸກຄົນ. ນີ້ມີອາວຸດຄູ່ກາຍນະ ທູເດ້. ເພິ່ນເຫຼືອໃຈຫຼາຍ ເພິ່ນເຫຼືອໃຈຍັງແຮງ ຂ້ອຍແບກຈອກສັ້ນໃສ່ແລ້ວ ແລ້ວຂ້ອຍເອົາອອກ ເພາະວ່າຂ້ອຍໄປລ້າງຈອກສີສົ້ມຂ້ອຍ ຈອກອັນນັ້ນນະ ແລ້ວຂ້ອຍກໍເອົາໄວ້ຂ້າງໆກະເປົາເດ້ ແຕ່ມືຫຼົງແທ້ ຈັກໄປຈັກອັນນັ້ນ ຄິດມາແຕ່ວ່າ ເດ້ນີ້ ເອົາກະແຈ ບໍ່ໄດ້ເຮັດໃຫ້ ເອົາກະແຈ ອັນນັ້ນແລ້ວ. ໂອເຄ ມັນກິນກັນເທື່ອຕອນ ປາບ ມັນສຽງ ໂອເຄ. ໂອ້ ເສືອຮ້ອງໄຫ້ນະ ມິນິມອລ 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 ໃສ່ເກືອບາດນີ້ເນາະ ເກືອຫຍັງເກາະ? ເກືອອັນ ຊີໂຊ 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 ທຣັຟເຟິລ. ໂອ້ໂຫ ຟັງສຽງ ກິ່ນຫອມຄັກ. ໂອ້ຍ ຂອງແພງຈັງ. ເຮັດໃຫ້ຄືກິນ ເອົາວ່າ ເອົາໄດ້ ເອົາໄດ້ ເອົາ ເອົາ ຫຍິບ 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 ມາ ເອົາແມ່ ກະແມ່ນທອງຢູ່. ໂອ້ ມັນຮ້ອນເລີຍ. ມາ ຜົມເອົາເງາະອອກເດ້. ຄັບຜົມ. ຄັກອີ່ຫຼີເດ້. ສຸດຍອດ. ໂອ້ຍ ມາຕໍ່ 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 ມັນຟົງ ມັນສຽງຟົງເລີຍນີ້ນະ. ນີ້ ເອົານີ້ ເອົາເຫຼົ້າ ເອົາເຫຼົ້າຈະຄຶກຕິ ມັນເຄັມບໍ່ດີຄັກນະ ແມ່ນ ໃສ່ເຫຼົ້າໃສ່ບໍ່ດີຄັກອີ່ຫຼີ ດຽວຈັດໃຫ້. ໂອ້ ຄັກຫຼາຍທຸກຄົນ ອັນດາສົດໆ ກິນສັກຕອນສອງຕອນ ບໍ່ຕ້ອງໃຈຮ້ອນ. ແມ່ນ ໆ ໂອ້ ສຸດຍອດ. ໂອ້ ມັນແຊບເນາະ ມາກັບອ້າຍລີນີ້ບໍ່ຜິດຫວັງອີ່ຫຼີ ອ້າຍລີ ອ້າຍຊາຍ. ແຊ່ນ້ຳກະທະ ນີ້ເກືອເຮົານະ ຫຍິບໃສ່ໜ້ອຍລະເລັກໜ້ອຍລະນ້ອຍ. ຄົນນັ້ນແຫຼະ ບໍ່ສົນໃຈແຫຼະ. ມາແລ້ວ ຄັກສຸດ. ເອີ ບັດນີ້ຕອນແລກເອົາໄວ້ ຄລິບນີ້ບໍ່ແທ້ເດ້ ຕາມວ່າເຮົາພານ້ອງໆມາແຄມໄດ້ນີ້ເດ້. ແມ່ນ ແມ່ນ ມັນຟິວເດ້ ມັນຟິວເດ້ ເຂົາໃໝ່ເດ້ ເຂົານິວເດ້ນີ້. ເອົາແມ່ ແມ່ນີ້ແມ່ ເອົາ ກິນທັນບໍ່ ກິນທັນບໍ່ ໝໍ້ນ້ອຍໆນີ້ນະ ດາເທື່ອລະຕອນນີ້ນະ. ຄວາມເບິ່ງວ່າອ້າຍຮັກສ່ຳໃດເນາະ ປີ້ງໃຫ້ກິນ ລາວບໍ່ກິນອີກ. ເອົາເລີຍ ເອົາເລີຍ ມັນຍ່ອຍຍາກກາງຄືນນະ. ສີສັນ ຖ່າຍຮູບລົງໄດ້ ຖ່າຍຮູບລົງໄດ້ ສະບາຍ. ຄັກໆ. ນີ້ເປັນບ່ອນນອນທຸກຄົນ. ແຜ່ນຫ້ອງນອນ ແລ້ວກະມີໝອນ ໝອນເປົ່າລົມເນາະ. ໂອເຄ ນຸ່ມດີ. ຂໍນອນກ່ອນນະທຸກຄົນ. Good morning ເນາະທຸກຄົນ. ໂອເຄ ພວກເຮົາຕື່ນແຕ່ເຊົ້າເລີຍ ແລ້ວກະມາຈິບກາເຟ. ນີ້ ອ້າຍລີ ອ້າຍລີໃຫ້ຊີມ. ບັນຍາກາດດີແຮງເບິ່ງ ພາກັນຕື່ນແຕ່ເຊົ້າ. ອີກເສີບໜຶ່ງ ມີອີກຫວາ? ກິນນີ້ສຳລັບຄົນດຽວ. ໂອ້ ເອົາ ລອງກິນກາເຟເນາະທຸກຄົນ. ກະເບິ່ງອົບອຸ່ນດີ. ອ້າວ ມີຮູບອັບແລ້ວນະ. ອາກາດດີ ອາບນ້ຳຮຽບຮ້ອຍເນາະທຸກຄົນ. ເບິ່ງ ໂອ້ ໝອກ ດີແຕ່ວ່າບໍ່ຝົນເນາະ. ໄປນີ້ເລີຍ. ເອົາມາແຕ່ໃສນີ້? ລົດຊາດຫຍັງນີ້? ອ່ານດີໆ ທຸກຄົນອ່ານດີໆເດີ. ຮອນດູຣັສ ຮອນດູຣັສ ຮອນດູຣັສ. ດີເທວມັນມີຫຍັງແດ່? ວິສກີ ວານີລາ ຊັອກໂກແລັດ ຮານີ. ໂອ້ ມີສີ່ລົດ. ແມ່ນ ມັນຢູ່ໃນເມັດດຽວ. ມັນຊິມີກິ່ນພວກນີ້ ເວລາກິນໄປມັນຊິໄດ້ກິ່ນວານີລານຳ. ໂອ້ ແຕ່ວ່າຂົມໆປາຍນະ ວ່າຊັອກໂກແລັດ. ແມ່ນ ຂົມຊັອກໂກແລັດເດ້ ຂົມ ບໍ່ແມ່ນ ມາຈາກຮ້ານເຟລເດີແຟ ຮ້ານນ້ອງຊາຍ ຮ້ານທີ່ເຮົາໄປເມື່ອວານນີ້ແຫຼະ. ໂອ້ ເຮົາບົດມາເລີຍ ເຮົາບໍ່ຢາກໃສ່ເຄື່ອງບົດ ຈະບໍ່ໄດ້ພົກພາຫຼາຍຢ່າງ. ສະບາຍເນາະ ງ່າຍ ມາຕົ້ມນ້ຳເລີຍ. ຕົ້ມນ້ຳແລ້ວກໍເທໃສ່ ແລ້ວກໍບີບ ແລ້ວກໍກິນໂລດແຫຼະ ງ່າຍ ໄດ້ກິນກາເຟທີ່ດີ. ຟິວເຕີ ເອົາຖັງມື່ນຂຶ້ນເທິງ. ຟິວເຕີນີ້ຕ້ອງປ່ຽນຕະຫຼອດເລີຍ. ແມ່ນແລ້ວ ອັນລະເທື່ອ ອັນລະຄັ້ງແຫຼະ. ນ້ຳເດືອດ. ດີຕອນເຊົ້າເນາະທຸກຄົນ ຫຼັງຈາກທີ່ແຄມປິງແລ້ວ ເຮົາກໍອອກມາບຸນບັ້ງໄຟເນາະທຸກຄົນເດ້ ບຸນບັ້ງໄຟ Rocket Festival ເມືອງເຟືອງເນາະ ປີ 2025 ທຸກຄົນ ມາເບິ່ງບັນຍາກາດກັນວ່າຈະເປັນຈັ່ງໃດເນາະ. ໄປ ຄຶກຄັກເນາະທຸກຄົນ ແຕ່ຄົນຍັງບໍ່ຫຼາຍເນາະ ຕອນນີ້ແມ່ນ 10 ໂມງ ໜ້າຈະເປັນນຳຕອນເຊົ້ານີ້. ເບິ່ງຕອນນີ້ເຂົາເຈົ້າກຳລັງຟ້ອນທຸກຄົນ ກຳລັງແຫ່ບໍ ເປັນພິທີການອີ່ຫຍັງເຂົາເຈົ້າເນາະ. ໂອ້ໂຫ ຄັກເດ້ນີ້ ມ່ວນເດ້ນີ້. ໂຕລະ 150,000 ຕ່ຳ 70 ເນາະ ມັນກະເປັນເລື່ອງທຳມະດາຢູ່ນີ້ ຢູ່ຕາມບຸນເນາະ ມັນກະຈະແພງທຸກຄົນ. ວັດເນາະ ບັນດາທ່ານ ນຳສະເໜີເລື່ອງລາວກ່ຽວກັບບົດຟ້ອນທີ່ມີຊື່ວ່າ ມາໃນຂອງເຊີນແຫ່ບັ້ງໄຟພະຍາຄັນຄາ ບ້ານໂນນຫີນແຮ່ ຄົນແຫ່ມາຫາ ຕຳນານລືຊາ ສິນໄຊດັງກອງ ນຳມາເອົາອາເຈົ້າ ສຸກຸນທານ້ອງສາວພໍ່ ຍັງບໍ່ທັນຫອບອຸ້ມອາເຈົ້າລັກໜີ ມານອນລີ ຜາຫຼວງທຳແກ້ງ ເນລະມິດ ຜາຫາງເປັນມຸງສັນ. ກິນເຂົ້າແລ້ວເນາະທຸກຄົນ ດຽວພາທຸກຄົນໄປເລາະເບິ່ງບັ້ງໄຟເຂົາເຈົ້າແຕ່ລະລຳເປັນຈັ່ງໃດເບິ່ງ. ຕອນນີ້ເຂົາເຈົ້າກຳລັງແຫ່ເນາະ ເດ ພາກັນແຫ່ແບບເຊິ່ງບໍ່ ກໍພາກັນເຕັ້ນເນາະ ແຕ່ລະບ້ານເນາະ. ເດ ອັນນີ້ເປັນບັ້ງໄຟແຕ່ລະບ້ານທຸກຄົນ ມີຫຼາຍລຳເນາະ ຫຼາຍບ້ານມາເບິ່ງລຳແບບພຸ້ນ ແລ້ວພຸ້ນ ເບິ່ງຮູບຮ່າງແຕ່ລະອັນນັ້ນກະມີສີສັນເດ້ທຸກຄົນ. ອັນນັ້ນເປັນນົກ ແລ້ວທາງຂ້າງກະມີເດັກນ້ອຍບໍ່ ຈູດບັ້ງໄຟນ້ອຍໆເນາະ ຂຶ້ນຟ້າຢູ່ ເບິ່ງ. ອັນນີ້ສີບົວ ທາງກະປະມານນີ້ທຸກຄົນ. ຕອນນີ້ກຳລັງເຊິ່ງຢູ່ເດ້ ບັ້ງໄຟລ້ານບໍ່ນີ້? ນີ້ເຂົາເຈົ້າພາກັນໃສ່ຊຸດອັນນີ້ເດ້. ໂອ້ ຄົນໄປແລ້ວ ຄົນໄປແລ້ວທຸກຄົນ. ກຳລັງເຊິ່ງວ່ານີ້ ແຕ່ລະບ້ານກະມີເສື້ອເນາະ ເບິ່ງ. ໂອ້ໂຫ ບັ້ງໄຟ ບ່ອນຈູດເຂົາເຈົ້າໄປພຸ້ນເນາະທຸກຄົນ ຢູ່ພຸ້ນ ພຸ້ນເດ້. ມີຈັກບ່ອນວະນີ້? ໜຶ່ງ ສອງ ສາມ ສີ່ ຫ້າ ຫົກ ຫົກບ່ອນ. ເອົາໄປລະ ກຽມລະ. ໄປເບິ່ງເຂົາເຈົ້າເຊິ່ງກ່ອນເນາະ. ເບິ່ງເດັກນ້ອຍແລ່ນໄປລະ. ອັນນີ້ໜ້າຈະແມ່ນບ້ານຕໍ່ໄປ ກຽມເຊິ່ງຕໍ່ໄປ. ບ້ານຜາຊັງ. ເບິ່ງ ມີເສື້ອທີມແຕ່ລະບ້ານເລີຍທຸກຄົນ ຕ່າງກັນ. ອອກມາເລື່ອງນີ້ນະ ພໍດີກຳລັງຊິໄປຊອກອັນນັ້ນເນາະທຸກຄົນ ໄປຊອກໝ່ອງພັກ. ພໍດີເຈີແມ່ສີ ໂອ້ ເຮ້ຍ ໂອ້ ໜ້າຮັກແທ້ວະ. ອັນນີ້ເຈ້ມອງເດີນີ້ ເຈ້ມອງເລີຍ. ອັນນີ້ໂມແມ່ນບໍ່? ບາບເດີພໍ່ອອກ ເອີຍ ເອົາ ເອົາຊະບໍ່? ເອົາ ມັນບໍ່ໄດ້ຫວາ? ເອົາ ເອົາຫວາ? ເຈ້ມອງ ເຈ້ມອງນີ້ ມື້ອື່ນເດີຊິ ໂອ້ ຢູ່ຮອດມື້ໃດ? ເອົາ ຄືບໍ່ແຕ່ງໜ້າ? ບໍ່ໄດ້ບຸນໃດ ເອົາອີ່ຫຼີ ພໍ່ອອກກົບເອີຍ. ແມ່ນໃຜນີ້? ເວລາກໍສັ້ນມາກເນາະ ຢູ່ຮອດມື້ໃດ? ວັນຈັນ ວັນຈັນ ວັນຄານພຸ້ນແຫຼະ ມື້ອື່ນຊິກ ແລ້ວເຮົາມາເຕັ້ນນຳກັນ. ໂອເຄ ໄປ ດຽວເຮົາໄປຊອກໝ່ອງພັກກ່ອນເນາະທຸກຄົນ ດຽວກັບມາຕື່ມ. ເບິ່ງບັ້ງໄຟ ເຈີນັດດາວ. ອັນນີ້ພະຍາຄັນຄາງນະທຸກຄົນ. ຫຼັງຈາກພວກເຮົາເອົາເຄື່ອງໄປໄວ້ໝ່ອງພັກເນາະທຸກຄົນ ກໍພາກັນກິນເຂົ້າພັກຜ່ອນໜ້ອຍໜຶ່ງ. ຕອນນີ້ພວກເຮົາກໍກັບມາໝ່ອງງານອີກແລ້ວທຸກຄົນ. ຕອນນີ້ກຳລັງຄຶກຄັກເລີຍ. ທາງຍ່າງເຂົ້າມາກໍຈະເຫັນໝ່ອງສັດປຸງເປົ້າອີ່ຫຍັງເນາະທຸກຄົນ ຂາຍເຄື່ອງຂາຍຂອງ ຂາຍເຂົ້າຫຼາມປີ້ງໄກ່ເຕັມເລີຍເດີທຸກຄົນ. ຟີລແບບບຸນເນາະ ນີ້ ແລະວິວກໍຈະງາມທຸກຄົນ ບັ້ງໄຟຊັດຂຶ້ນ ຊັດຂຶ້ນ. ນີ້ ເຂົ້າຫຼາມ ປີ້ງໄກ່ຫຍັງເຕັມເລີຍທຸກຄົນເບິ່ງ. ອັນນີ້ແມ່ນເຂົ້າຫຼາມເດ້ນີ້ເດ້. ເຂົ້າຫຼາມ. ອັນນີ້ເຂົ້າຫຼາມ ເຂົ້າຫຼາມເຂົ້າກຳ. ເຂົ້າຫຼາມເຂົ້າກຳກັບເຂົ້າຫຼາມຂາວ. ອັນນີ້ເຂົ້າຫຼາມຂາວ. ອັນນີ້ເຂົ້າຫຼາມໜັງ. ເຂົ້າຫຼາມໜັງ ໄດ້ຢູ່ ໄດ້ຢູ່ອີ່ຫຼີ. ໂອ້ ອີ່ຫຼີ ນັ່ງກິນເຂົ້າຫຼາມກັນບໍ່ຮ້ານນີ້? ໄດ້ ໄດ້. ປີ້ງໄກ່ຮ້ານນີ້ເປັນຕາແຊບແທ້. ເອີ ກຳລັງຄັກ. ເອົາບັ້ງໄຟລົງລະທຸກຄົນ ເອົາບັ້ງໄຟລົງລະ. ມ່ວນເດ້ທຸກຄົນ ເຂົາເຈົ້າແຫ່ມາເລີຍເດ້ ເຮົາກໍຊິແຫ່ຕາມຂະບວນພວກນີ້ເລີຍເນາະ ແຫ່ຕາມເລີຍ ເຮົາແຫ່ຕາມເລີຍ ເຮົາກໍແຫ່ນຳ ກໍແຫ່ໄປເລີຍ ໄປນຳເລີຍນີ້ ໄປນຳເລີຍນີ້ ໄປນຳເລີຍນີ້. ໄປນຳ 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 ໄປນຳເລີຍເນາະ ເຮົາຊິໄປໃສລະ ບໍ່ໄດ້ຮູ້ເລີຍຊິໄປໃສ ເຫັນຜູ້ສາວແລ້ວກໍຍ່າງຕາມເລີຍນີ້ ຍ່າງຕາມເລີຍເນາະ. ອໍ ສອງທາງຂ້າງເຂົາເຈົ້າກໍກິນເບຍເລີຍທຸກຄົນເບິ່ງ ອັນນີ້ກໍເຕັມເລີຍເນາະ ບໍ່ຮູ້ວ່າຊິໄປໃສນີ້ ຍ່າງນຳໄປ ໄປໃສ ເອົາໄປໃສລະ ເອົາ ໄປນຳເຂົາເລີຍນະ ເອີ ໄປ. ເປັນທີມງານ ເຮົາກໍເປັນທີມງານ ຜູ້ສາວໄປ ເຮົາກໍຕາມໄປເນາະ ເຮົາໄປ. ຂໍປະຊາສຳພັນອີກເທື່ອໜຶ່ງເນາະ ຂໍແຈ້ງໃຫ້ບັນດາພາກສ່ວນເນາະ ກຸ່ມບໍລິສັດ ຫຼືວ່າ ເອົາລົງໄປໄດ້ ນິຕິບຸກຄົນ ບຸກຄົນຕ່າງໆ ທີ່ນຳເອົາບັ້ງໄຟ ຈະເປັນບັ້ງໄຟແຂ່ງຂັນ ບັ້ງໄຟຈຸດບູຊາເນາະ ບັ້ງໄຟໝື່ນ ບັ້ງໄຟ ອໍ ເຈົ້າກຽມຢູ່ນີ້ທຸກຄົນ. ແລ້ວກໍມີຄູບາເນາະ ຄູບາກໍນັ່ງເບິ່ງ ເພິ່ນຫ້າມຜ່ານ ເຊບໂຊນ ເພາະ ວ່າມາເຖິງເວລານີ້ ເຂົາເຈົ້າໄປເຕັ້ນຢູ່ເທິງພຸ້ນນະ ເພາະວ່າທາງຄະນະກຳມະການຂອງເຮົາກໍຢາກໃຫ້ຈູດໃຫ້ມັນເບິດເນາະ ສະເພາະວັນທີ່ບັນດາທ່ານທີ່ມີຈຸດປະສົງຈູດໃນ ທຸກຄົນ ຄືວ່າຈູດບັ້ງໄຟ ຄືວ່າຢູ່ພຸ້ນ ທີ່ແທ້ໝ່ອງກົດສະວິດຢູ່ນີ້ ນີ້ໝ່ອງກົດສະວິດຢູ່ນີ້ເນາະ ແລ້ວພຸ້ນບັ້ງໄຟຈະຢູ່ພຸ້ນໄກໆ ເຂົາເຈົ້າຈະ ໜ້າຈະໃຊ້ທີ່ວ່າສາຍໄຟໄປເນາະ ເດ້ ເນາະ ວິລັນເດດເນາະ ເດ້ ເຂົາເຈົ້າກຳລັງຊິກົດເນາະ ບັ້ງໄຟ ກົດຢູ່ນີ້ ເນາະ ຖືວ່າເປັນພິເສດ. ຫຼາຍພັນ ບັ້ງນີ້ຈູດບັ້ງໄຟລ້ານໄປແລ້ວນີ້ບໍ່ຕ່ຳກວ່າ ລະກະບັ້ງຫົກເນາະ ຫົກພັນ ເອົາໃບລົງທະບຽນມາແຈ້ງກ່ອນ ເພາະວ່າປັດຈຸບັນທະບຽນຈູດບູຊາບັ້ງໄຟລ້ານ. ເອົາ ໜຶ່ງ ສອງ ໜຶ່ງ ໄປ. ທຸກຄົນ ຢາກລອງແຫ່ເບິ່ງເນາະ ເຮົາຊິເກາະຕິດຂະບວນນີ້ ໄປນຳໄດ້ບໍ່ວະ? ໄປນຳໄດ້ບໍ່? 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 ໄປນຳໄດ້ເນາະ ໄປ ໄປນຳໄດ້ແມ່ນບໍ່? ໂອເຄ ເອົາ ພໍດີແຫ່ນຳນ້ອງໆນີ້ເດ້ ຈະແຫ່ໄປເລີຍເນາະ ເຮົາສີແດງເດ້ ແຕ່ວ່າແກ້ງດຽວກັນເນາະ. ແກ້ງດຽວກັນ ແກ້ງດຽວກັນ. ເອົາ ສືບຕໍ່ບັ້ງໄຟລ້ານຈູດບູຊາພະລັດຕະນະໄຕເນາະ. ອັນນີ້ເປັນການສະໜັບສະໜູນຮ່ວມຈາກທະນາຄານ ບໍ່ເຫັນ ເດ້ ບັ້ງໄຟເອົາໄປແລ້ວເດ້. ເອົາເວີຍ. ມາເຕັ້ນກ່ອນ ມາເຕັ້ນກ່ອນ. ເອົາ ມີການລຽນແຖວກັນເຕັ້ນອີກຫວາ? ອໍ ພາກັນຊ້ອມມາກ່ອນ. ເອີ ເດ້. ໂອ້ ມ່ວນທຸກຄົນ ຄັກໆໆ ນ້ອງໆເຕັ້ນ ເບິ່ງ ເບິ່ງບັ້ງໄຟ ຖ່າຍໄດ້. ເອົາ ໄອ້ໄຊ ໄອ້ໄຊມານຳກັນ ຂອງຍາທ່ານໃຫຍ່ເດີ ບໍ່ ຍາທ່ານໃຫຍ່ ພົມມະຈັນ ຍາທ່ານໃຫຍ່ ພົມມະຈັນ ຂອງຍາທ່ານເນາະທຸກຄົນ ເຈົ້າອາວາດວັດຢູ່ໃກ້ໆ ລຳບັກໃຫຍ່. ຕ້ອງມັດຂຶ້ນ ໂຄດໃຫຍ່ທຸກຄົນເບິ່ງ ນີ້ ໂຄດໃຫຍ່ເລີຍ ບັ້ງໄຟລ້ານ. ມ່ວນໆ ສຽງວັດສຽງຫົວບັ້ງໄຟ ມີທ່າເຕັ້ນໄດ້ອີກ ມີທ່າເຕັ້ນອີກ. ອັນນີ້ເຮົາໃສ່ເສື້ອມາຕີມແບບບຸນບັ້ງໄຟເດ້ທຸກຄົນ ຜູ້ບ່າວໄທບ້ານ. ເຂົາເຈົ້າກຳລັງເອົາບັ້ງໄຟຂຶ້ນທຸກຄົນເບິ່ງ ຄົນສີ່ຄົນດຶງ. ກ່ອນຊິຈູດເນາະທຸກຄົນ ກະມີການໄຫວ້ເດີທຸກຄົນເດີ ອັນນີ້ເປັນຮີດຄອງເນາະເດີ ມີການໄຫວ້. ໄປບາດນີ້ທຸກຄົນ ເພາະວ່າບ້ານອື່ນເຂົາເຈົ້າຈະແຫ່ເນາະ ເຂົາເຈົ້າກໍຊິຈູດຕົວໃຫຍ່ເນາະ ເຮົາກໍໄປ ມ່ວນເດ້ ເບິ່ງມ່ວນຂະໜາດເລີຍ. ເອົາໄປແຈມກັນຕິ. ໃນປະເທດລາວ ສຳລັບປັດຈຸບັນນີ້ ສົ່ງສັນຍານແລ້ວ ບັ້ງໄຟລ້ານມາລາທອນ. ມາອີກແລ້ວທຸກຄົນ ບັ້ງໄຟອີກລຳໜຶ່ງ. ເບິ່ງ 6 ກິໂລເນາະ ໂຕນີ້ເນາະທຸກຄົນ. ເຂົ້າມາລຳວົງເນາະທຸກຄົນເນາະ ແຕ່ວ່າລຳວົງເຂົາເຈົ້າຍັງເປີດເພງປາຕີ້ຢູ່. ນ້ອງໆພາມາທາງໜ້າເລີຍ. ຫຼັງຈາກຈົບ ກິນເບຍນະທຸກຄົນ ບັນຍາກາດມ່ວນແຮງ. ຕອນນີ້ຕາເວັນກໍເລີ່ມຕົກແລ້ວເນາະ ຕອນນີ້ 6 ໂມງທຸກຄົນ ຄັກຫຼາຍ.